ສະບາຍດີທ່ານຜູ້ຊົມ, ນີ້ແມ່ນສະຫຼຸບຂ່າວເດັ່ນໃນລາວ, ພາກພື້ນອາຊີ ແລະ ຮອບໂລກ ປະຈຳວັນທີ 1 ເມສາ 2026 ເດີ້. ຂ່າວເດັ່ນໃນລາວ. ໜຶ່ງ, ການປັບຂຶ້ນລາຄານ້ຳມັນເຊື້ອໄຟ. ມີລາຍງານການປັບຂຶ້ນລາຄານ້ຳມັນເຊື້ອໄຟໃນທົ່ວປະເທດ ເລີ່ມແຕ່ວັນທີ 1 ເມສາ 2026 ເປັນຕົ້ນໄປ, ໂດຍແອັດຊັງປັບຂຶ້ນບວກ 2860 ກີບ ແລະ ກະຊວນບວກ 3240 ກີບ. ສອງ, ນະໂຍບາຍສົ່ງເສີມສິນຄ້າພາຍໃນ. ປະທານປະເທດ ທອງລຸນ ສີສຸລິດ ໄດ້ຊຸກຍູ້ໃຫ້ລັດຖະບານແກ້ໄຂບັນຫາເສດຖະກິດ ໂດຍເນັ້ນການຜະລິດສິນຄ້າ Made in Laos ເພື່ອທົດແທນການນຳເຂົ້າ ແລະ ສົ່ງເສີມການສົ່ງອອກ. ສາມ, ການຮ່ວມມືລາວ-ຫວຽດນາມ. ລາວຢືນຢັນການໃຫ້ຄວາມສຳຄັນສູງສຸດໃນການຮັດແໜ້ນສາຍພົວພັນກັບຫວຽດນາມ ໃນໂອກາດການຢ້ຽມຢາມຂອງຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ. ສີ່, ກິລາ. ທີມຊາດລາວສ້າງຜົນງານດີເດັ່ນ ໂດຍການເອົາຊະນະເນປານ 1 ຕໍ່ 0 ໃນການແຂ່ງຂັນ AFC Asian Cup 2027 Qualifiers ຮອບຄັດເລືອກ. ຂ່າວພາກພື້ນອາຊີ. ໜຶ່ງ, ວິກິດການພະລັງງານ. ຫຼາຍປະເທດໃນອາຊີກຳລັງປະເຊີນກັບການຂາດແຄນນ້ຳມັນ ແລະ ລາຄາທີ່ພຸ່ງສູງຂຶ້ນ ຍ້ອນຄວາມຂັດແຍ່ງໃນຕາເວັນອອກກາງ. ອິນໂດເນເຊຍໄດ້ເລີ່ມໃຊ້ນະໂຍບາຍໃຫ້ພະນັກງານລັດເຮັດວຽກຢູ່ເຮືອນວັນສຸກເພື່ອປະຢັດພະລັງງານ.